ສຸດວີຊາຂອງຄົນໜຶ່ງຜ່ານ ຄົນໜຶ່ງບໍ່ຜ່ານເນາະ. ສຳລັບອົດສະຕຣາເລຍ ຫຼັກໆທີ່ເຮັດໃຫ້ວີຊາອົດສະຕຣາເລຍຂອງຄົນຜ່ານກໍຄືເຄຣດິດເຂົາເຈົ້າພຽງພໍເນາະ. ໜຶ່ງ ເຂົາເຈົ້າມີຄວາມໝັ້ນຄົງທາງດ້ານການເງິນ, ສອງ ມີຄອບຄົວ, ບາງຄົນກໍມີຜົວມີລູກ, ສາມ ມີທຸລະກິດ ຫຼື ມີຫຼາຍທຸລະກິດ, ເຫດຜົນມາກພຽງພໍທີ່ເຮັດໃຫ້ເຂົາເຈົ້າຕ້ອງກັບບ້ານ ກັບລາວມາ ເພາະວ່າເຂົາເຈົ້າມີໜ້າທີ່ຮັບຜິດຊອບ. ສາມ ກໍຄືມີຄົນຄ້ຳປະກັນໃຫ້ ບໍ່ວ່າຈະເປັນພີ່ນ້ອງ ບໍ່ຈຳເປັນຕ້ອງເອົາສະເຕດເມັນກໍໄດ້ ແຕ່ມີພີ່ນ້ອງຢູ່ພຸ້ນເນາະຄ້ຳໃຫ້ ມີອິນວິເທຊັນຈາກຟາກນັ້ນເນາະ. ບາງຄົນກໍຈະມີໃບຕາດິນ ຫຼາກຫຼາຍໃບຕາດິນເນາະ ໄປແປງກິດຈຳກາສານ ກໍຈະເປັນຫຼັກຊັບອີກປະເພດໜຶ່ງທີ່ຄ້ຳໃຫ້ເຫັນວ່າຄົນນີ້ມີຄວາມສະເຕເບິນໃນເລື່ອງການເງິນເນາະ ແລ້ວເປັນທ່ອງທ່ຽວທີ່ບໍລິສຸດ ທີ່ມາປະເທດເຂົາເຈົ້າແລ້ວມາຈ່າຍເງິນ ບໍ່ໄດ້ມາເຮັດວຽກ. ຫ້າ ກໍຄືເປັນຄົນທີ່ມີປະຫວັດການໄປມາຫຼາຍຢູ່ແລ້ວເນາະ ເຄີຍໄປຢູໂຣບມາ ເຄີຍໄປປະເທດນັ້ນປະເທດນີ້. ອັນນີ້ຄືຫ້າຢ່າງທີ່ເຮັດໃຫ້ຄົນຜ່ານງ່າຍເນາະ ສຳລັບວີຊາອົດສະຕຣາເລຍນັ້ນເອງ. ທັກມາໄດ້ເດີ້.